ບາຍດີ, ມື້ນີ້ທາງຮ້ານມາຣີວິວປືນອີກແລ້ວເນາະ. ໃຜສົນໃຈສາມາດຕິດຕໍ່ມາໄດ້ທາງວັອດແອັບ ລາຍ ຫຼື ເຟສບຸກເນາະ. ມື້ນີ້ຊິມາຣີວິວປືນຂອງ SRC ເນາະ, ເປັນປືນ M1911 ມີສອງລະບົບເນາະ, ເປັນທັງ CO2 ກັບແກັສປ໋ອງເນາະ, ແກັສຫຼອດນີ້ກັບແກັສປ໋ອງໃຫຍ່ນີ້ເນາະ, ໄດ້ມາສອງແມັກ. ໂອເຄ ມາເບິ່ງໃນຕົວປືນກັນເນາະ. ປືນຜະລິດຈາກໄຕ້ຫວັນເນາະ, ປືນຕົວນີ້. ໂອເຄ ອັນນີ້ເປັນຟູມາກກິ້ງບໍ? ແມ່ນຕິ. ແລ້ວກະນີ້ເລີຍ ຟູໂບແບັກນີ້ແຫຼະ. ແລ້ວກະຊ່ອງທາງທາງຢູທູບຂອງເຂົາ ທາງໄຕ້ຫວັນກັບເພຈເຂົາເນາະ, ສົນໃຈເຂົ້າໄປເບິ່ງ. ປືນມີຫຼາກຫຼາຍແນວເນາະ, ສົນໃຈຕົວໃດທັກມາທາງເຮົາໄດ້ເນາະ. ໂອເຄ ເປີດມາ ມີໄມ້ເຮັດຄວາມສະອາດໜຶ່ງ, ຄູ່ມືສອນວິທີໃຊ້ນັ້ນໂນ່ນນີ້ ແລ້ວກະປືນທີ່ທາງຄ້າຍເຂົາມີມາເນາະ. ໂອເຄ ແລ້ວກະອາໄຫຼ່ຕ່າງໆ. ຕົວນີ້ພິເສດ ມີແພເຊັດໃຫ້ ພິເສດເລີຍ. ມີໜຶ່ງປືນ ນີ້ ມີປືນ ແລ້ວກະແມັກກາຊີນດຳມາ, ແມັກກາຊີນດຳແມ່ນແກັສປ໋ອງເນາະ, ແລ້ວກະກຸນແຈຫົກຫຼ່ຽມມາໃຫ້ໜຶ່ງອັນ ເພື່ອຂັນແກັສ CO2 ນີ້. ແມັກແກັສປ໋ອງຊິເປັນສີດຳ, ສ່ວນແມັກ CO2 ຊິເປັນສີເງິນເນາະ, ຄືກັບຕົວປືນເນາະ, ຢ່າງງາມເລີຍ. ແຕ່ເສຍດາຍ ຕົວນັອດນີ້ມັນບໍ່ໃຫ້ມາສີເງິນພ້ອມ, ມັນຊິໄດ້ເຂົ້າຊຸດເລີຍ, ໄດ້ເສືອກໄວ້ໃຫ້ສີດຳມາ. ໂອເຄ ກໍໄດ້ເນາະ, ບໍ່ເປັນຫຍັງ. ມາເບິ່ງຕົວປືນນຳກັນເນາະ, ເປັນຟູມາກກິ້ງ, ມາກກິ້ງຍິງເລເຊີລ່ອງລຶກມາຄືກັນເນາະ. M1911 ເຮົາກໍບໍ່ຢາກເວົ້າຫຍັງຫຼາຍລະ, ເຮົາກະມີຣີວິວທົ່ວໄປແລ້ວເນາະ, ດຽວກະເວົ້າລາຍລະອຽດກ່ອນ. ມາກກິ້ງ ເປັນມາກກິ້ງ ຟູມາກກິ້ງ ເຈາະລ່ອງລຶກມາ, ແລ້ວກະມີກັນລື່ນມາເພື່ອດຶງສະໄລເນາະ. ໂອເຄ ແລ້ວກະກິບມືເປັນກິບມືຢາງ, ຕົວນີ້ກິບມືຢາງ. ດ້ານຫຼັງກະມີມາໃຫ້ກັນລື່ນເປັນໜາມໆ ແລ້ວກະມີບ່ອນຫ້ອຍເຊືອກ. ໂອເຄ ເບື້ອງນີ້ບໍ່ມີຫຍັງມາໃຫ້ເນາະ, ວ່າງເປົ່າ ບໍ່ມີຫຍັງມາໃຫ້, ບໍ່ມີຊີຣີນຳເບີຫຍັງມາໃຫ້ເລີຍຮອບນີ້. ສູນໜ້າຊິເປັນຊິ້ນດຽວກັນເລີຍເນາະ, ຕິດມານຳກັນເລີຍ. ສູນຫຼັງຄືກັນເນາະ. ນົກກົດໄດ້ເນາະ, ນົກກົດໄດ້ເນາະ, ແຕ່ມັນຊິແຂງກວ່າພວກລຸ້ນປົກກະຕິ. ມີຂຶ້ນນົກເຊບໄດ້ເນາະ, ຖ້າບໍ່ຂຶ້ນນົກເນາະ ເຊບບໍ່ໄດ້. ໂອເຄ ຂຶ້ນນົກເຊບໄດ້, ຍິງບໍ່ໄດ້. ມີຫຼັງອ່ອນມາໃຫ້, ຖ້າບໍ່ກົດຫຼັງອ່ອນ ຍິງບໍ່ໄດ້ເນາະ, ກົດຫຼັງອ່ອນຍິງໄດ້. ໂອເຄ ກໍມີເທົ່ານີ້ແຫຼະ. ວິທີຖອດສະໄລ ບອກບໍ່ວ່າ ນີ້ ແລ້ວກະກົດ ແລ້ວກະຖອດອອກ ແລ້ວກະດຶງອອກມາໄດ້ເລີຍເນາະ. ມັນຕ້ອງໃຫ້ຢູ່ຖືກຈຸດມັນ, ອັນນີ້ຈຸດສະໄລຄ້າງ, ອັນນີ້ຈຸດຖອດສະໄລເນາະ, ເບິ່ງດີໆ. ໂອເຄ ເຮົາຊິບໍ່ຖອດມາໃຫ້ເບິ່ງເນາະ, ເພາະວ່າທາງຢູທູບເຂົາເຈົ້າວ່າ ຖ້າຖອດອາໄຫຼ່ໃຫ້ເບິ່ງດຽວກະຖືກແບນ ເອີຍ ຖືກຕັກເຕືອນແບນ ຫຼື ຂຶ້ນເຫຼືອງຫຍັງແຫຼະ. ກ່ອນອື່ນສອນວິທີໃສ່ແກັສປ໋ອງກ່ອນເນາະ. ກ່ອນຫຼິ້ນໃຫ້ສີດຊິລິໂຄນ ໜຶ່ງຈຸດ ສອງຈຸດ ສາມ. ໂອເຄ ເຮີ້ຍ ມັນສີດຖືກ ແປັບໜຶ່ງ ແປັບໜຶ່ງ ດຽວໆ. ໂອເຄ ວິທີເຕີມແກັສເນາະ, ເອົາແມັກລົງ ກະປ້ອມແກັສເນາະ, ເຕີມເຂົ້າໄປເລີຍ 10 ນາທີ. 10 ວິ 10 ວິ ລືມ. ແກັສເຕັມມັນຊິຟູອອກມານະ ເດ້. ໂອເຄ ແປວ່າແກັສເຕັມ ໜຶ່ງແມັກແລ້ວ ຊິມາເປັນແກັສ CO2 ເນາະ ຄືເກົ່າ ສີດ ໜຶ່ງຈຸດ ສອງຈຸດ ສາມຈຸດ ແລ້ວກະຂັນຕົວນີ້ລົງ ໃສ່ແກັສ CO2 ໃຫ້ຖືກລັອກເດີ. ໂອເຄ ຖືກລັອກແລ້ວ ອັນນີ້ຄ່ອຍໆກ່ອນ. ແລ້ວກະ ຖ້າບໍ່ຢາກໃສ່ອັນນັ້ນ ດຽວແປັບໜຶ່ງ ເຮົາໄປເອົາຂອງກັອກມາກ່ອນ. ນີ້ໄປຢືມຂອງກັອກມາ ບໍ່ຢາກແກະຂອງລູກຄ້າເນາະ ໄປຢືມຂອງກັອກມາກ່ອນ. ຫັນ ມັນຊິແໜ້ນແລ້ວເນາະ ເລີຍຫັນໃຫ້ໄວໆເນາະ. ໂອເຄ ໄດ້ຍິນສຽງບໍ່? ຟຶດ ມື້ກີ້. ໂອເຄ ແລ້ວວິທີໃສ່ລູກຂອງລຸ້ນນີ້ ຖ້າມີໂຫຼດເດີມັນຊິໄວເນາະ ແຕ່ໂຫຼດເດີເຮົາໄວ້ໃສລະ? ເຮົາລືມລະ. ດຽວປ້ອນບາກແມັກຄືເກົ່າເນາະ ປ້ອນທາງໜ້າເດີ. ບາງຄົນໄປປ້ອນທາງເທິງ ດຽວມັນຊິແຕກ ປ້ອນທາງໜ້າ. ໂຕນີ້ຄວາມແຮງຢູ່ ຖ້າແກັສປ໋ອງ ເຈົ້າເຄມວ່າຄວາມແຮງຢູ່ປະມານ 320 ແຕ່ແກັສ CO2 ເຂົາເຈົ້າວ່າເກືອບ 400 ທາງໄທເຂົາເຈົ້າເທສມາເນາະ ແຕ່ເຮົາເທສຂອງເຮົາເອງ ພ້ອມຣີວິວໃຫ້ລູກຄ້າເບິ່ງເລີຍເນາະ. ແຕ່ບາງຄົນ ມີອີກຢ່າງໜຶ່ງບອກວ່າ ມີບາງຄົນໄມ້ໂຕນີ້ນະ ບໍ່ຮູ້ວິທີໃຊ້ ດຽວເຮົາຊິສອນໃຫ້. ມັນກະ ທຳອິດເຮົາກໍບໍ່ຮູ້ດອກ ເຮົາໄປເບິ່ງເຂົາເຈົ້າມາຄືກັນ ມັນກະບໍ່ມີຫຍັງຍາກ. ດຽວ ມັນກະເອົາມາ ເອົາສຳລີມາແຫຍ່ໃສ່ໃນກາງນີ້ເນາະ ແລ້ວກະໝູນໆໃຫ້ມັນເຂົ້າ ໃຫ້ມັນມັດກັບໂຕນີ້ ມັດກັບໜ້າໄມ້ນີ້ນະ ແລ້ວກະແຫຍ່ເຂົ້າໄປ ແລ້ວກະໝູນໆໆໆທາງໃນ ແລ້ວກະດຶງອອກມາ. ໂອເຄ ພໍເຂົ້າໃຈເນາະ. ດຽວມາລອງເປັນແກັສປ໋ອງກ່ອນເນາະ ແມັກແກັສປ໋ອງກ່ອນ. ໂອເຄ ດຽວ ຂຶ້ນສະໄລ ເຫັນບໍ່ເນາະ? ໂອເຄ ດຽວ ຣີໃໝ່ ມັນຊິມາເອີເລີຈັ່ງຊີ້ເນາະ. 320 ຖືກຕ້ອງເນາະ ເຈົ້າວ່າຖືກຢູ່. 326 320 ເນາະ ບໍ່ແມ່ນ. ໂອເຄ 320 ເກືອບ 330 ເນາະ. ດຽວມາລອງແມັກ CO2 ກັນເນາະ. ໂອເຄ ເວີໄປ ທາງໄທເວີໄປ ຫາກໍ 339. ໂອ້ 350 338 340 340 320 340. ໂອເຄ ລາວໆ 340 ບວກເນາະ ເກືອບ 350 ເນາະ. ໂອເຄ ໃຜສົນໃຈ ໄມ້ມັນອືດໆນະ ໃຜສົນໃຈສາມາດຕິດຕໍ່ມາໄດ້ເນາະ ຖ່າຍຮູບແຄປໜ້າຈໍສົ່ງມາທາງຮ້ານໄດ້ເລີຍ ແລະ ທາງຮ້ານຊິສົ່ງລາຄາໄປໃຫ້. ໂອເຄ ຂອບໃຈ ສະບາຍດີ.